ບັດນີ້ຊິຢູ່ ພາກັນຢູ່ດົນນານສ່ຳໃດຊະ ຢູ່ຫ້ອງເຊົ່ານີ້? ຢູ່ຫ້ອງເຊົ່ານີ້ກະໄປຕາມວຽກຕາມງານເນາະ ຕາມເວລາ ແບບວ່າຍັງບໍ່ແນ່ນອນ ເພາະວ່າຫາກະຊິລົງ ແບບນີ້ກ່ອນເນາະ ພໍ່ກັບແມ່ເພິ່ນຍັງໃຫ້ໂອກາດທີ່ແບບວ່າເປີດທາງໃຫ້ຫາເງິນກ່ອນ ຍັງບໍ່ໄດ້ເວົ້າຮອດເລື່ອງນັ້ນ ເພາະວ່າພໍ່ກັບແມ່ຮູ້ດີວ່າພໍ່ຈ່ອຍກໍບໍ່ຄ່ອຍມີຫຍັງ ແຕ່ວ່າພໍ່ຈ່ອຍຮັກແພງ ແລ້ວກໍລ້ຽງລູກໄດ້ ກໍມີຮີດມີຄອງສ່ຳນັ້ນ ກໍພໍ່ແມ່ກໍພໍໃຈແລ້ວ. ເອີ ແຕ່ນຳເພິ່ນຊິໄດ້ ເຮົາມີແຕ່ວ່າປັກຫຼັກຫັ້ນແຫຼະເນາະ ຕັ້ງມົກຕັ້ງໃຈ ຄ້າຂາຍຫງາຍມື ໂດຍ ໃຫ້ລຸລ່ວງໂດຍດີຫັ້ນແຫຼະເນາະ ບໍ່ຢາກໃຫ້ທໍ້ໃຫ້ຖອຍ ສູ້ຕໍ່ໄປຄືເວົ້າຫັ້ນແຫຼະ ໂດຍ ເພາະວ່າເພິ່ງຈະເລີ່ມເຮັດໃໝ່ ກໍເລີ່ມໄປນຳກັນກ່ອນ ຖ້າແຍກໂຕໄດ້ແລ້ວກໍອາດຈະແຍກກັນເຮັດ ແບບວ່າໃຫ້ເພິ່ນໄປຮັບ ແລ້ວຂ້ອຍກໍເປັນຜູ້ແບບກະລອງ ລອງເບິ່ງ ລອງເບິ່ງດູ ລອງເວົ້າເບິ່ງດູ ເຈົ້າຊິເປັນຄົນປີ້ງບໍ່ເຈົ້າ? ມີໄກ່ຂາຍບໍ່ເຮືອນນີ້? ເອີ ເຈົ້າເຂົ້າໄປ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພີ່ນ້ອງເນາະ. ມື້ນີ້ກໍທາງສາວນວນກໍມາວຽກແຖວເຊໂນນີ້ລະ ພໍ່ແມ່ພີ່ນ້ອງເອີຍ ໝູ່ກໍໄດ້ຊວນມາຫາທາງນີ້ລະເນາະ ພໍ່ຈ່ອຍ ແລ້ວກະແມ່ມົດເນາະ ປະມານນີ້ແຫຼະ ພີ່ນ້ອງເອີຍ. ແມ່ມົດ ທາງສາວນວນກໍບໍ່ຄ່ອຍຈື່ຊື່ເພິ່ນປານໃດເນາະ ກໍຂໍໂທດຂໍອະໄພ ພີ່ນ້ອງເອີຍ. ກໍໄດ້ພາກັນມາຮຽນມາຖາມໄຖ່ລາວເນາະ ມາຫຼິ້ນມາຫົວລາວ ພີ່ນ້ອງ ກໍໃກ້ຢູ່ເຊໂນເນາະ ລາວມາຢູ່ຫ້ອງເຊົ່າເດີ ຫໍພັກນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍພວກເຮົາເຂົ້າໄປໂອ້ໄປລົມ ໄປຖາມໄປໄຖ່ທາງເພິ່ນເນາະ. ໂດຍ ຈັ່ງໃດກໍຝາກພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເດີ ຢ່າລືມກົດໄລກົດແຊ ແລະ ກົດຕິດຕາມໃຫ້ທາງສາວນວນເດີ ພີ່ນ້ອງເອີຍ ພໍມີກຳລັງໃຈສູ້ຕໍ່ເນາະ. ໂດຍ ຈັ່ງໃດກໍເຂົ້າໄປຫາທາງພໍ່ຈ່ອຍເດີເນາະ. ໂດຍ ສະບາຍດີ ທາງວຽງ ທາງບົດ ໂດຍ ໂດຍ ເພາະວ່າຖ້າມັນຕາຍຂຶ້ນມາຈັ່ງຊິໄດ້ຫາແປງໃໝ່ເດ້ ຊິເປັນຊ່າງ ລອງກັນນະ ເອົາເອງແລ້ວ ເຮົາແປງເອງເຮົາໄດ້. ໂອ້ ຊື້ອຸປະກອນມາປ່ຽນມື້ວານນີ້ ແຕ່ວ່າຍັງຄວັນຢູ່ເນາະ ເປັນນຳລູກສູບມັນເດ້ ຕ້ອງປ່ຽນລູກສູບໃໝ່. ແມ່ນ ປ່ຽນນະມື້ວານນີ້ ປ່ຽນແລ້ວບໍ່? ປ່ຽນຕ້ອງໂລລານ້ຳໄວ້ອີກເດ້. ກິນລະບໍ່ເນາະ ດິນຍັງຄ້າງຢູ່ ມັນຊິບໍ່ໄດ້ອີກ. ໂອ້ ບໍ່ ດິນຍັງຄ້າງຢູ່ລາວອະ. ເຈົ້າໂລລາໄວ້ລະບໍ່? ທັນແນ່ນະ. ໂອ້ ມັນໄລ່ລາວແຫຼະຜູ້. ບໍ່ແລ້ວເຈົ້າຕ້ອງຕິດຈັກຕ່ອຍໆ ນ້ຳເຈົ້າຕ້ອງຫົດໃດ ເຄື່ອງໃໝ່ເດ້. ຖືວ່າໂອເຄແລ້ວ ຊາເລັ່ງມາຖອຍໃໝ່ເລີຍບໍ່? ຂ້ອຍຢ້ານເດີ ຊາເລັ່ງກໍຖອຍໃໝ່ເດີ ໃສ່ໄກ່ບໍ່ໄດ້ ເທົ່າໃດເດີເຮີ້ຍ. ເອົາ ສະບາຍດີເດີ ທາງພໍ່ຈ່ອຍເດີ. ໂດຍ ສະບາຍດີ ໂດຍ. ໃຫ້ພາກັນກິນເຂົ້າກິນນ້ຳແລ້ວ ເທົ່າໃດເດ້ເນາະເຮີ້ຍ. ໄປນັ່ງຢູ່ໃນບໍ່? ນັ່ງຢູ່ໃນກໍໄດ້ ຫຼາຍຄົນ ປະມານສອງສາມພຸ້ນເລີຍເຮີ້ຍເນາະ. ຊາເລັ່ງນີ້ 2 ລ້ານ 2 ລ້ານບໍ່? 2 ລ້ານ ເພິ່ນຕິດໃຫ້ເບິດເລີຍ. ໂອ້ ຄັກແດ່ເນາະ ບໍ່ ບາງເທື່ອອະນາຄົດ ຢູ່ບ້ານໝາກນາວ ໄປນີ້ຫອມລູກຫອມເຕົ້າໄປນະ ເຕົ້າໃຫຍ່ເປັນພວງລູກຫຼານເນາະ. ເອົາ ພາກັນແວະວຽນມາຫຼິ້ນນຳພໍ່ຈ່ອຍກັບແມ່ໃໝ່ທາງນ້ອງແຕ່ເພິ່ນເນາະ ພີ່ນ້ອງເອີຍເນາະ. ທາງສາວນວນກໍມາທຸລະແຖວເຊໂນນີ້ ກໍເລີຍແວະມານຳກັນ ດຽວນີ້ບໍ່ຢາກມີເດ້ ຫຼາຍຜູ້ຫຼາຍຄົນ ພີ່ນ້ອງ. ກິນເຂົ້າກິນນ້ຳແລ້ວບໍ່? ຈັ່ງໃຫ້ທາງສາວນວນກໍຊິໄປວຽກເນາະ ວຽກໄປສັ່ງເຄື່ອງ. ນີ້ເຮົາຂາຍຊຸມນຳບໍ່ເຮີ້ຍ? ມັນບໍ່ມີນັ່ງໄດ້ຢູ່ນີ້ນະ ຂາຍຊຸມ ຄືບໍ່ໃຫ້ລາວນັ່ງຢູ່ຫັ້ນ ລາວສາດເອງບໍ່ນີ້ນະ? ມັນກໍບໍ່ຮ້ອນບໍ່ຫຍັງ ນັ່ງເປີດພັດລົມໃຫ້. ເອົາເງິນລະສາມບໍ່ ເພາະວ່າວານນີ້ຍັງບໍ່ເຫັນເນາະ. ແມ່ນ ລາວຊິລ້ຽງໄກ່ບໍ່ບັດນີ້? ລາວສາດນະ ລາວຊິໄວ້ຂາຍຊີ້ນະ. ລາວຊິໄປຫາເລາະຊື້ໄກ່ ລາວຕຽມໂຕຊິໄປຫາເລາະຊື້ໄກ່ໄດ້ນີ້ນະ. ໂອ້ ຊັ້ນບໍ່? ແມ່ນ. ເປີດພາບເຂົ້າມາ ມາໃນຫ້ອງ ເຂົ້າໃນຫ້ອງບໍ່? ເຂົ້າໃນຫ້ອງ. ສະບາຍດີເດີ. ເຫັນຕົວຈິງພໍ່ຈ່ອຍຄືໄດ້ເມຍງາມແທ້ເວີຍ. ສະບາຍດີເດີ. ເອີ ໂອ້ຍ ສະບາຍດີ ສະບາຍດີ ສະບາຍດີ. ຍັງໄງອີກ? ລາວເກັບທີ່ນອນທີ່ນອນລາວ ມັນກໍຄືກວ້າງແດ່ນະບັດ. ໂອ້ ຊັ້ນບໍ່? ເປີດໄຟກໍໄດ້ ໃຫ້ເຂົາເປີດໄຟບໍ່? ໂດຍ ໃຊ່ ມັນມືດແດ່ ເປີດໜ້າຕ່າງ ສ່ຳນັ້ນລະ. ເປີດໄຟກໍໜ້າຂາວ ຖ້າປິດໄຟລະໜ້າດຳ. ເອົາ ມັນມືດເດ້. ທຳຜູ້ໃດກໍນັ້ນນັ້ນ. ແມ່ນ ມັນກໍຊື້ດອກໄຟມາໃສ່ໄໝ ທຳຜູ້ໃດແຈ້ງ. ເອົາດອກໃຫຍ່ເນາະ. ແມ່ນ ດອກໃຫຍ່ແທ້ເດ້. ຍາກອີ່ຫຍັງ. ຈັກຄືນເອີຍມາຢູ່ນີ້? ຈັກຄືນລະມານອນນີ້? ສອງ. ສອງຄືນແລ້ວ. ຝັນດີຢູ່ບໍ່? ບໍ່ໄດ້ຝັນຫຍັງເລີຍ. ນອນຫຼັບຝັນຫຍັງເນາະ. ເດືອນເທົ່າໃດເຊົ່າເພິ່ນນີ້ນະ? ເດືອນໜຶ່ງ 600,000. ໂອ້ ເດືອນ 600,000. ລວມຄ່ານ້ຳຄ່າໄຟ ຄັນມີຕູ້ເຢັນເອງຫັ້ນກະເພິ່ນເກັບຄ່ານ້ຳຄ່າໄຟຕ່າງຫາກ. ອັນນີ້ເຮົາໜັກເຕີບຢູ່. ໜັກນະ. ໂດຍ. ຂ້ອຍວ່າເດືອນໜຶ່ງສອງສາມແສນໜຶ່ງໄດ້ຊຸມເຈົ້າເຊົ່າ. ເດືອນໜຶ່ງ 600,000 ຖືວ່າໜັກຢູ່. ເຮີ້ຍ ຫ້ອງພັກບ່ອນອັນທີ່ເຂົາໄອ້ຕຽງຢູ່ ໄດ້ໃຫ້ບ່າວເມກຢູ່ເດືອນເທົ່າໃດໄດ້ຊັ້ນ? ຈ້າ ບໍ່ໄດ້ຖາມ. ໂຕນີ້ເດ້ສະ ອັນພາກມານີ້ເດ້ ເຈົ້າຖາມໄດ້ບໍ່? ມັນບໍ່ວ່າງ. ໂອ້ ເຕັມ. ບໍ່ ຫ້ອງພັກນາລີຫັ້ນນະ. ທາງນັ້ນເດ້ສະ ທາງແຍກທາງລົງ ທາງປີກໄກ່ໃຫຍ່. ໂອ້ຍ ຖາມກັນຟັງ. ບ່ອນອ້າຍອັນລາວເຊົ່າຫັ້ນເນາະ ກໍຄືວ່າຖືກຢູ່ໃດ໋. ຄົນຮູ້ຈັກບໍ່ທີ່ອັນນັ້ນ? 350,000. ກໍບໍ່ຄ່ອຍຮູ້ ແຕ່ວ່າກໍເຄີຍຖາມທັກທາຍຊື່ ບໍ່ໄດ້ຮູ້ແບບວ່າເປັນການສ່ວນຕົວ ບໍ່ເຄີຍຮູ້. ໂດຍ. ບັດນີ້ຊິຢູ່ ພາກັນຢູ່ດົນນານສ່ຳໃດສະ ຢູ່ຫ້ອງເຊົ່ານີ້? ຢູ່ຫ້ອງເຊົ່ານີ້ກໍໄປຕາມວຽກຕາມງານເນາະ ຕາມເວລາ ແບບວ່າຍັງບໍ່ແນ່ນອນ ເພາະວ່າເຮົາກໍຊິລົງທຶນເຮັດນັ້ນເຮັດນີ້. ຊິລົງທຶນເຮັດຫຍັງບາດ? ກໍຄ້າຂາຍໄກ່. ໂອ້ ຊິເປັນພໍ່ຄ້າໄກ່ບາດນີ້. ຊິລ້ຽງແທ້ ລ້ຽງແຖວນີ້ບໍ່? ເພິ່ນອະນຸຍາດໃຫ້ເຮົາລ້ຽງຢູ່ບໍ່? ບໍ່ ລາວຊິອອກໄປຊື້ ໄປຊື້. ໂດຍ ບໍ່ໄດ້ລ້ຽງ ແບບວ່າຮັບມາແລ້ວກໍສົ່ງອອກ. ໂອ້ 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 ໂອ້. ໃກ້ດອກ ຕະຫຼາດຮັບສົ່ງມັນໃກ້ເດ້ ຕະຫຼາດປີ້ງໄກ່ເດ້. ມີແຕ່ເຮົາອອກໄປຊື້ຕາມເຂດນອກເນາະ ແຕ່ບ້ານນອກຄອກນາ. ໂອ້ ໄປຫາເລາະຊື້ ເວົ້າງ່າຍໆ ແລ້ວກໍສົ່ງແມ່ຄ້າເນາະ. ຫຼືວ່າຊື້ຕໍ່ແມ່ຄ້າບໍ່ໄດ້ເດ້ ມັນໜັກເດ້ເນາະ. ເຄີຍເປັນແມ່ຄ້າມາກ່ອນບໍ່? ເຄີຍເປັນແມ່ຄ້າ. ຄືຢູ່ລາວກໍໄດ້. ເຄີຍຂາຍເສື້ອຜ້າຢູ່ໃນເຊໂນນີ້ ເປັນລູກນ້ອງເຂົາ 2 ເດືອນ. ເຈົ້ານະຢູ່ແຖວໃດກໍເຈົ້ານະ ບ້ານ? ບ້ານຢູ່ບ້ານລຽນໄຊ. ໂອ້ ຢູ່ບ້ານລຽນໄຊ ໄປທາງໜອງຫີນ. ເຂົາລະວ່າເຈົ້າຢູ່ແຖວປາກຊອກປາກເຊ ບໍ່ແມ່ນເນາະ? ອາດຈະເຫັນໜ້າເອື້ອຍເພິ່ນຄັ້ງແລກ. ໄປພໍ້ກັນຢູ່ໃສຊັ້ນ? ພໍ້ກັນຢູ່ເຊໂນນີ້ແຫຼະ ຂາຍເຄື່ອງ. ໂອ້ ຕະຫຼອດຕະຫຼາດດຸ. ໄດ້ເມຍງາມເນາະ. ແມ່ນຕາຫຍອກເລີຍ ເອີຍເນາະ. ກຽງເນາະ. ເພາະວ່າຕອນນັ້ນໄປຫານ້ອງແຕກະ ເອື້ອຍລາວບໍ່ຄ່ອຍນັ້ນເນາະ ມີແຕ່ໃສ່ຜ້າປິດປາກເນາະ. ໂດຍ. ເພິ່ນກໍບໍ່ຄ່ອຍໄດ້ອອກຄລິບດອກ. ເຈົ້າກໍ ຊ່ວງນັ້ນເປັນແນວໃດ ອາຍບໍ່ ຈັ່ງວ່າບໍ່ອອກຄລິບອອກຫຍັງນະ? ກໍມີການສ່ວນຕົວທີ່ບໍ່ຢາກອອກ ຄືມັນຍັງຂັດຂ້ອງຢູ່. ຍັງບໍ່ມີຮີດມີຄອງ ຢ້ານພໍ່ແມ່ບໍ່ພໍໃຈ. ໂອ້ ຕອນນີ້ເພິ່ນຮັບຮູ້ແລ້ວ. ຮັບຮູ້ແລ້ວ ເພິ່ນກໍໃຫ້ອະໄພ ແບບວ່າໃຫ້ພະຍາຍາມຫາເງິນໃຫ້ໄດ້ຮີດໄດ້ຄອງ ພໍ່ກັບແມ່. ໂອ້ ຄືອັນຕອນນີ້ໃຫ້ຢູ່ນຳກັນ ແຕ່ວ່າເລື່ອງຮີດຄອງນີ້ ທາງພໍ່ຈ້ອຍນີ້ຍັງບໍ່ທັນໄດ້ເຮັດຮຽບຮ້ອຍເນາະ. ໂດຍ. ແບບທາງຮີດ 12 ຄອງ 14 ຫັ້ນແຫຼະພີ່ນ້ອງເນາະ. ຕາມບ້ານຕາມເມືອງເຮົາແຫຼະ. ແລ້ວອັນ ເຄີຍເວົ້າກັນແລ້ວບໍ່ ແບບວ່າທາງພໍ່ທາງແມ່ ສົມມຸດວ່າໄດ້ເງິນໄດ້ຄຳມາແລ້ວ ແບບຄ່າສິນສອດຫັ້ນນະ ເລື່ອງແບບນີ້ນະ ເຮັດແບບຖືກຕ້ອງ? ກໍຍັງບໍ່ໄດ້ໄປເຖິງຂັ້ນນັ້ນ ເພາະວ່າຍັງບໍ່ໄດ້ເວົ້າອີ່ຫຍັງ. ມີແຕ່ວ່າຕອນນີ້ກະຢູ່ໄປແບບນີ້ກ່ອນເນາະ. ພໍ່ກັບແມ່ເພິ່ນຍັງໃຫ້ໂອກາດທີ່ແບບວ່າເປີດທາງໃຫ້ຫາເງິນກ່ອນ ຍັງບໍ່ໄດ້ເວົ້າຮອດເລື່ອງນັ້ນ ເພາະວ່າພໍ່ກັບແມ່ຮູ້ດີວ່າພໍ່ຈ້ອຍກໍບໍ່ຄ່ອຍມີຫຍັງ. ຄືຊິບໍ່ແພງປານໃດດອກເນາະ. ຂໍແຕ່ວ່າພໍ່ຈ້ອຍຮັກແພງ ແລ້ວກະລ້ຽງລູກໄດ້ ກະມີຮີດມີຄອງສ່ຳນັ້ນ ກະພໍ່ແມ່ກະພໍໃຈແລ້ວ. ໂອ້ ເພາະວ່າພໍ່ແມ່ກະເຖົ້າແກ່ແລ້ວເນາະ. ໂອ້ ເພິ່ນກະບໍ່ຢາກຂັດຂວາງ ແບບວ່າທາງລູກ ໃຈລູກພ້ອມຢູ່ກັບໃຜ ເພິ່ນກະພ້ອມນຳ ເພິ່ນວ່າ. ຂໍແຕ່ວ່າຮັກແພງກັນເນາະ. ກະດີຊະເນາະ. ຄືເຈົ້ານີ້ ຂໍອະນຸຍາດເດີ ແບບວ່າມີລູກມີຫຍັງຕິດຢູ່ບໍ່? ມີລູກສາມຄົນ ລູກຊາຍ. ໂອ້ ສອງຄົນຢູ່ກຸງເທບ ເຮັດວຽກຢູ່ກຸງເທບ. ຖືວ່າໃຫຍ່ເບິດແລ້ວ. ຜູ້ໜຶ່ງກະຢູ່ໃນບ້ານນີ້ແຫຼະ ເຮັດວຽກເຮັດທາງ ຢູ່ວິລະແດ່ ເຂົາກະໄປເລື້ອຍໆຕາມທາງ. ລູກຊາຍເບິດບໍ່? ລູກຊາຍເບິດ. ໂອ້. ຂໍອະນຸຍາດເດີ ອາຍຸນີ້ຫ່າງກັນຫຼາຍບໍ່ກັບພໍ່ຈ່ອຍ? ຫ່າງກັນຫຼາຍຢູ່. ພໍ່ຈ່ອຍອາຍຸເທົ່າໃດເຈົ້າ? 53. 53 ເຈົ້າເດຊະ? 42. ໂອ້ ປະມານຢູ່ 42 ເທົ່າໃດເຮີ້ຍ 10 ປີບໍ່? 11 ປີເນາະ. ທຳມະດາ ຄືເຮົາເຈົ້າຂ້ອຍນີ້ເນາະ. ໂດຍ ບໍ່ປານໃດເນາະ. ແມ່ນ. ເປັນທຳມະດາຢູ່ຊ່ຳນີ້. ໂດຍ ມີແຕ່ວ່າມາພີ້ກະເລີ່ມຕົ້ນໃໝ່ເນາະ. ໂດຍ ທຳມາຄ້າຂາຍ ລອງ ລົງມືມື້ໃດຊະ? ຍັງບໍ່? ຍັງບໍ່ໄດ້ທົດສອບບໍ່? ກະຍັງຖ້າເພິ່ນ ຜູ້ໃຫຍ່ເພິ່ນຊິສົ່ງທຶນມາວ່າ. ໂອ້ ຄືວ່າເພິ່ນສົ່ງທຶນມາຕອນນັ້ນກະຊື້ຂອງ ຊື້ຕົ້ນຊື້ຫຍ້າຫຍັງກຽມພ້ອມ ແປງລົດຫຍັງຊີ້. ໂອ້ ຄືອັນ ອຸປະກອນຫຼາຍໆຢ່າງກະຊື້ມາກຽມແບບພຽງພໍແລ້ວ ແຕ່ ໂດຍ ມີຜູ້ໃຫຍ່ເພິ່ນບອກວ່າໃຫ້ຊື້ພວກນີ້ແລ້ວ ແລ້ວກະເພິ່ນຊິຊ່ອຍມາ ທີ່ລົງທຶນໄປເອົາໄກ່. ໂອ້ ເປັນທາງຜູ້ໃຫຍ່ເພິ່ນຕໍ່ຕີນຕໍ່ມືໃຫ້ເນາະ. ໂດຍ ໄດ້ເວົ້າກັບຜູ້ໃຫຍ່ເພິ່ນເມື່ອວານ. ໂອ້ ໂອ້ ຖືວ່າທາງເອື້ອຍຄຸຍກັບເພິ່ນສ່ວນຕົວບໍ່? ໂດຍ. ໂອ້ ໂອ້ ກະເພິ່ນຕໍ່ຜ່ານມາທາງກັບບ່າວວຽງຫັ້ນ. ໂອ້ ກະໄດ້ເວົ້ານຳເມື່ອວານ. ດີໃຈນຳເນາະ. ດີໃຈນຳເພິ່ນຊິໄດ້ ເຮົາມີແຕ່ວ່າປັກຫຼັກຫັ້ນແຫຼະເນາະ ຕັ້ງມົກຕັ້ງໃຈຄ້າຂາຍຫງາຍມື ໂດຍ ໃຫ້ລຸລ່ວງໂດຍດີຫັ້ນແຫຼະເນາະ ບໍ່ຢາກໃຫ້ທໍ້ໃຫ້ຖອຍ ສູ້ຕໍ່ໄປຄືເວົ້າຫັ້ນແຫຼະ. ແລ້ວບັດນີ້ຫັ້ນ ຄັນຄືວ່າໄປຄ້າຂາຍທາງໂຕນີ້ ໄປນຳກັນເບິດສອງບໍ່ ຫຼືວ່າພໍ່ຈ້ອຍໄປຫາຊື້ໄກ່ ຫຼືວ່າທາງເອື້ອຍນີ້ໄປເຮັດວຽກແບບ ກະໄປນຳກັນ. ໄປນຳກັນເນາະ. ໂດຍ ເພາະວ່າເພິ່ນກະເລີ່ມເຮັດໃໝ່ ກະເລີ່ມໄປນຳກັນກ່ອນ. ຖ້າແຍກໂຕໄດ້ແລ້ວກະອາດຈະແຍກກັນເຮັດ ແບບວ່າໃຫ້ເພິ່ນໄປຮັບ ແລ້ວຂ້ອຍກະເປັນຜູ້ແບບ ກະລອງຄິດເບິ່ງກ່ອນນະ ແຕ່ຕອນນີ້ໄປນຳກັນກ່ອນ. ແຕ່ທາງທີ່ດີເດີ ຂ້ອຍວ່າບໍ່ແຍກກັນດີກວ່າ. ແມ່ນ. ຜົວນີ້ຊິບໍ່ປານໃດການເວົ້ານະ ເມຍຫຼາຍກວ່າ. ການຄ້າເນາະ ຕ້ອງເວົ້າເປັນ ແລ້ວກະຄິດໄວໃດ໋. ໂດຍ. ເບິ່ງທາງພໍ່ຈ້ອຍຜູ້ນີ້ ຖ້າເຂົາເວົ້າເທົ່າໃດກະຊິບໍ່ກ້າຕໍ່ອີກ. ແມ່ນ ຊິບໍ່ກ້າຕໍ່ແລ້ວ. ແມ່ນ ແບບອັນລູກຄ້າເຂົາຊິ ອັນນ່າ ສົມມຸດວ່າເວົ້າໂຕ 60 ນີ້ ທາງພໍ່ຈ້ອຍເພິ່ນຄືໃນໃຈຢາກໄດ້ໂຕ 50 ແຕ່ບໍ່ກ້າຕໍ່ຫັ້ນນະ. ທາງພໍ່ຈ້ອຍ ແຕ່ວ່າທາງເອື້ອຍມົນນີ້ຄືຊິກ້າຢູ່. ໂດຍ. ນະ. ເອົາ ເຮົາເປັນແມ່ຄ້າຕ້ອງເວົ້າເປັນແຫຼະເນາະ ເວລາໄປເລາະໄປຫຍັງຕ້ອງໄຖ່ຕ້ອງຖາມວ່າມີໄກ່ຂາຍບໍ່. ແມ່ນ. ຖ້າສົມມຸດມີຜູ້ວ່າໃຫ້ເຈົ້າໄປຊື້ແລ້ວເຈົ້າໄປ ເຈົ້າຊິກ້າຕໍ່ຢູ່ບໍ່? ມັນກໍກ້າບໍ່? ໄປນີ້ເນາະ ຖ້າສົມມຸດວ່າທຶນເຮົາໂອເຄແດ່ນີ້ກະຊື້ໄກ່ຊື້ເປັດຊື້ໝູເນາະ. ສະບາຍດີ. ສະບາຍດີເດີ. ບ່າວຄຳໄພເພິ່ນມາທັກທາຍໜ້ອຍໜຶ່ງເນາະພີ່ນ້ອງເນາະ. ແມ່ນ. ມີແຕ່ວ່າຄັນເຮົາເລາະຕາມບ້ານຕາມຫຍັງກະມີເປັດມີໄກ່ມີໝູມີແບ້ເນາະ ຮັບຊື້ໄປເລີຍ. ກະລົງທຶນໃໝ່ກະຄືຊິຮັບແຕ່ໄກ່ກ່ອນ. ເປັດກັບແບ້ກະ ມັນຍັງໜັກຢູ່ເນາະ. ໂດຍ. ລາຄາມັນໜັກເດ້ ເພາະວ່າລາຄາມັນຢາກສູງເນາະ. ໂດຍ. ໄກ່ມັນຍັງມີໂຕ 20 30 ເລີຍເນາະ. ແມ່ນ ໆ. ພຸ້ນແຫຼະ ບັດທຶນຮອນເຮົາໂອເຄພຸ້ນແຫຼະເນາະ. ແມ່ນ. ດຽວເຮົາໄປຫຼາຍບ້ານຫຼາຍເມືອງກະຄືວ່າເຫັນໝູເຫັນມັດເຫັນ ເຈົ້າຕ້ອງໄປຖາມແບບອັນນ່າ ແມ່ຄ້າເຂົາຊື້ໂດຍຕົງກ່ອນວ່າໂຕສ່ຳນີ້ຊື້ເທົ່າໃດ. ໂດຍ. ເວລາເຮົາໄປຊື້ຂານອກເຮົາຈັ່ງຮູ້ເດ້. ເມື່ອວານກະໄປຖາມແລ້ວລຽບຮ້ອຍແລ້ວ ແບບວ່າລົມກັບເພິ່ນແລ້ວ ຄົນທີ່ຊິຮັບຊື້ໄກ່ໄປຮັບ. ໂອ້. ເພິ່ນວ່າຄັນຮັບມາກະບໍ່ໃຫ້ເກີນໂຕລະ 40 ຫຼື 50 ຂຶ້ນໄປ ເພາະວ່າເພິ່ນຮັບໄດ້ນຳແຕ່ໂຕໜຶ່ງ 60 ຫຼື 65 ເພິ່ນໃຫ້ໄດ້ສ່ຳນີ້ແຕ່ລະໂຕເນາະ. ໂອ້. ແຕ່ໄກ່ໃຫຍ່ຫຼາຍເພິ່ນກະບໍ່ຢາກ ບໍ່ເອົາ. ໂດຍ. ເອົາແບບພໍດີເພິ່ນປີ້ງເນາະ. ໂອ້ ແບບວ່າເພິ່ນ ມັນແກ່ເນາະ. ໂດຍ. ປີ້ງໄກ່ເຊໂນແມ່ນບໍ່? ໂດຍ ໂດຍ. ຕ້ອງເອົາເນື້ອໜັງແບບມັນອ່ອນໆ ນິ້ມໆ ເນາະ. ໂດຍ ໂດຍ. ກິນເນາະ. ນ້ອຍຫຼາຍກະບໍ່ເອົາ ໃຫຍ່ຫຼາຍກະບໍ່ເອົາ ເອົາແບບພໍດີປີ້ງເນາະ. ພໍດີມົນ ເປັນສາວ ເປັນສາວເປັນໜຸ່ມ. ໂດຍ. ເຈົ້າກໍຊິຊື້ປະມານໂຕລະ 15 ຊິມາສົ່ງເພິ່ນກໍ 30 35 ຊັ້ນແຫຼະ. 20 30. ແມ່ນ ຊິປະມານນັ້ນໃດ໋. ທີ່ວ່າຄົບເຄິ່ງບໍ່ ມັນກໍເສຍເວລາເຮົາອີກເນາະ ເຮົາໄປເລາະເດ້ ແລ້ວກໍຄ່ານ້ຳມົກນ້ຳມັນ. ຄັນຊິເອົາໂຕກຳໄລລະ 5 ລ້ານ 10 ມັນກໍຊິ ໂອ້ຍ ບໍ່ໄດ້ ບໍ່ໄດ້ ບໍ່ໄດ້ແນ່ນອນ. ຄ່ານ້ຳມັນເຮົາ ນ້ຳມັນກໍແພງຢູ່ມື້ນີ້. ໂອ້ຍ ຄັນໄດ້ໂຕລະ 10,000 ຄັນມັນຫຼາຍໂຕກໍໂອເຄຢູ່ໄດ໋. ແຕ່ມັນຊິບໍ່ຫຼາຍສ່ວນຫຼາຍຕິ ມັນກະທົບເຄິ່ງຢູ່ແລ້ວ ແມ່ຄ້າເຂົາຂາຍຫັ້ນນະ ປົກກະຕິຫັ້ນນະ ຊື້ມາ 15 ມາຂາຍ 30 ຍາມເພິ່ນຕໍ່ກໍໄດ້. ແລກໆນີ້ເຮົາກໍລຸ້ນຢູ່ແລ້ວເນາະ ແບບ ແມ່ນ ສ່ຽງປະສົບການຫັ້ນແຫຼະ ຄືວ່າຫັ້ນແຫຼະ. ຖ້າວ່າຈຳເປັນແບບເລາະເຕັມທີ່ແລ້ວບໍ່ໄດ້ ກໍໂຕ 40 ມາຂາຍ 65 ກໍເອົາ. ແມ່ນ. ເຮັດໄດ້ສະກຳໄລ 10 20 ກໍເອົາ. ອັນນີ້ເຮົາຄັ້ງແລກເນາະ ເຮົາ ອັນຍັງເປັນແມ່ຄ້າໃໝ່ ເຮົາກໍຕ້ອງຊື້ ລອງກ່ອນວ່າຊິໄດ້ກຳໄລເທົ່າໃດ ເພາະວ່າເຮົາຍັງບໍ່ເຄີຍຊື້ເນາະ ແບບວ່າພໍ່ຄ້າຜູ້ນີ້ເຂົາຊິຊື້ເທົ່າໃດ ໄກ່ສ່ຳນີ້ຫັ້ນນະ. 10 ໂຕເນາະ. ເພາະວ່າອີງຕາມທີ່ວ່າເຂົາເຄີຍຊື້ເນາະ ບາງທີແບບ ໂດຍ ຜູ້ຢາກຂາຍ ໂອ້ ພໍ່ຄ້າຜູ້ນັ້ນໃຫ້ເທົ່ານັ້ນເທົ່ານີ້ ເຮົາບັດໃຫ້ຕາມເຂົາ ບັດເຮົາມາຂາຍ ເຮົາໄດ້ກຳໄລໜ້ອຍ ໂອ້ຍ ມັນກໍສ່ຽງໄດ໋ໂຕນີ້ເນາະ. ວ່າໄດ້ຊິຊື້ຖືກຊື້ແພງສ່ຳໃດ ເຮົາຂາຍເບິ່ງໄກ່ຫັ້ນແຫຼະເນາະ ໄກ່ນ້ອຍໄກ່ໃຫຍ່ຫັ້ນແຫຼະ. ແມ່ນ ອີງຕາມເນື້ອໄກ່ ຫຼືວ່າລາຄົມລາຄາຫັ້ນແຫຼະ. ວ່າເຮົາຊິກະວ່າຊິໄດ້ບໍ່ສ່ຳນີ້ເນາະ ຫຼືວ່າສົມມຸດວ່າເຮົາຊື້ 35 ເອົາມາຂາຍ 55 ມັນກໍໂອເຄຢູ່ເນາະ. 35 ຫຼື 50 ນີ້ນະ ມາຂາຍມັນກໍຖືວ່າໂອເຄຢູ່. ກໍຊິປະມານນີ້ແຫຼະ ໂຕໜຶ່ງ 30 35 ມາຂາຍ 65. ຄືວ່າແຫຼະ ເຮົາກໍລອງຜິດລອງຖືກໄປກ່ອນເນາະ ເພາະວ່າເຮົາມືໃໝ່ເດ້ ປະສົບການຍັງບໍ່ມີ. ກໍຕ້ອງແບບວ່າຕ້ອງຮຽນຮູ້ໄປແຕ່ລະຢ່າງ. ແມ່ນ. ຄັນເຮົາບໍ່ນັ້ນເຮົາກໍບໍ່ຮູ້ເນາະ. ແມ່ນ. ແຕ່ກີ້ນະ ເຈົ້າຂາຍເຄື່ອງຂາຍຂອງຢູ່ອັນນີ້ເນາະ ເຊໂນນີ້ ເງິນເດືອນກໍເງິນເດືອນເດ້ ບໍ່ໄດ້ສູງປານໃດຕິ? ເງິນເດືອນລ້ານຫ້າ. ໂອ້ ມັນກໍສ່ຳນີ້ແຫຼະບ້ານເຮົາເນາະ. ແມ່ນ ລ້ານຫ້າ 2 ລ້ານ ຖືກແນ່ ປະມານນີ້ແຫຼະ. ຄືວ່າແລ້ວ ຄັນວ່າເຮົາໄປທາງຄ້າທາງຂາຍນີ້ກະວົງເງິນມັນບໍ່ຈຳກັດເນາະ ຖ້າວ່າເຮົາຫາຫຼາຍເຮົາກະໄດ້ຫຼາຍ. ແມ່ນ. ແຕ່ມັນກະຄືວ່າມັນກະມີຄວາມສ່ຽງ ການລົງທຶນນີ້ມັນມີຄວາມສ່ຽງຢູ່ແລ້ວເນາະ ຖ້າເຈີລູກຟຸກເຮົາກະໄດ້ແບບທົບເຄິ່ງພຸ້ນແຫຼະເນາະ ບາງເທື່ອເຈີລູກຟຸກກະບໍ່ຕ້ອງໃຈທໍ້ໄດ້ເນາະ ເວົ້າເລື່ອງມີຄວາມສ່ຽງ ມັນແບບ ມີປະສົບການເກືອບທຸກສິ່ງຢ່າງເນາະ. ແມ່ນ ທີ່ວ່າເຮົາລົງທຶນໄປ ມີຄວາມສ່ຽງ ວ່າຊິເປັນພໍ່ຄ້າເວົ້າບໍ່ເກັ່ງ. ເວລາໄປຫາຖາມຊິເອີ້ນວ່າແນວໃດຊະເນາະ ເວົ້າບໍ່ເປັນນະ. ລອງດູພໍ່ຈ້ອຍ ສົມມຸດວ່າ ເທສສຽງເບິ່ງເນາະ. ເທສສຽງເບິ່ງກ່ອນ. ເອົາ ຂ້ອຍມີໄກ່ ເອົາ ຂ້ອຍມີໄກ່ ເຈົ້າເອີ້ນຖາມເບິ່ງດູ. ຂ້ອຍຊິເປັນຜູ້ຊື້ຕໍ່. ລອງດິ ລອງເບິ່ງ. ລອງເບິ່ງດູ ລອງເວົ້າເບິ່ງດູ. ເຈົ້າຊິເປັນຜູ້ປີ້ງບໍ່ເຈົ້າ? ມີໄກ່ຂາຍບໍ່ເຮືອນນີ້? ເຈົ້າເຂົ້າໄປໄດ້ຍິນສຽງໝາເຫົ່າລະປຸກ. ຊື້ໄກ່ ຊື້ໄກ່ລະວ່າ. ໂອ້ຍ ບໍ່ໄດ້ດອກພໍ່ຈ້ອຍເນາະ ຖ້າເມຍລາວຊິໂອເຄຢູ່ໃດ໋. ບໍ່ເປັນຫຍັງຕິ ຊຸເຟີໂລດ ແບກໄກ່ແບກກາ ໄດ້ຢູ່ດອກ ລາວເຄີຍເຮັດມາກ່ອນ. ລາວອາຍ ພໍ່ຈ້ອຍອາຍ ພໍ່ຈ້ອຍອາຍກ່ອນ. ໂອ້ ແຕ່ລາວເຄີຍຂາຍມາແລ້ວແມ່ນບໍ່ໄກ່? ໂອ້ ແມ່ນ ຊັ້ນບໍ່ຊະ ຄິດວ່າຄັ້ງແລກ. ໄກ່ນີ້ລາວເຄີຍຂາຍແລ້ວ ເລືອກ ໃຫ້ລາວເລືອກ ເວົ້າງ່າຍໆຊະ ໃຫ້ລາວເລືອກ ເລືອກຕົວເອງທີ່ລາວຖະໜັດ. ໂອ້ ທີ່ແບບມັກເນາະ. ແມ່ນ ທີ່ລາວມັກແດ່ ລາວຖະໜັດແດ່ ກໍເລີຍໃຫ້ລາວເຮັດແບບນີ້ໄປກ່ອນ. ຄືວ່າຖ້າຂາຍແນວອື່ນນີ້ບໍ່ຖະໜັດ ຂາຍໄກ່ນີ້ຖະໜັດ. ແຕ່ກ່ອນນະເຄີຍໄປຫາຊື້ໄກ່ຂາຍບໍ່? ແມ່ນ. ໂອ້ ສົມພໍ. ໜຶ່ງມາກໍເວົ້າງ່າຍໆວ່າ ເຮົາຊື້ມາແຫຼະ ເຮົາໄປຂາຍສົ່ງໄປນີ້ນະ ມັນບໍ່ໄດ້ຕຸນເງິນໄວ້ນະ. ແມ່ນ. ແຕ່ລາວທັນໄດ້ເມຍບໍ່? ລາວໄປຄົນດຽວບໍ່? ແຕ່ເຈົ້າຍັງທັນໄດ້ເມຍບໍ່? ຄືຕອນໃດເຈົ້າຂາຍ? ໄດ້ແລ້ວ. ໄດ້ແລ້ວ. ຕອນຢູ່ກັບແມ່ນ້ອງແຕບໍ່? ແມ່ນ. ຕັ້ງແຕ່ຢູ່ນຳພໍ່ແມ່ນ້ອງແຕພຸ້ນແຫຼະ ແຕ່ວ່າລາວຍັງຮູ້ຈັກ ລາວຍັງຕິດຕໍ່ກັບຕະຫຼາດບ່ອນເຂົາຊື້ຂາຍຢູ່ນຳທາງແມ່ນີ້ຢູ່. ໂອ້ ພໍລຳພໍດີເພິ່ນຊິບໍ່ຮັບໄດ້ຢູ່ນີ້ນະ ຖ້າວ່າຄົນບໍ່ຜູກພັນແບບຮູ້ຈັກອີ່ຫຼີນະ. ແມ່ນ. ໂດຍ. ເຂົາບໍ່ເອົາໄດ໋ ໄປໂລດແມ່ຄ້າໃໝ່ນີ້ ເຂົາຊິບໍ່ຮັບໂລດ. ແມ່ນ. ເຂົາຊິເອົາ ອັນນີ້ ເຂົາຊິເອົາແຕ່ພໍ່ຄ້າເກົ່າຈັ່ງຊີ້. ໂດຍ. ລູກຄ້າເກົ່າເຂົາເນາະ. ແມ່ນ ແມ່ນ. ແບບວ່າສ້າງຄວາມເຊື່ອຖືໃຫ້ສອງຝ່າຍນັ້ນເນາະ. ແມ່ນ ເຕັມແລ້ວ ຂ້ອຍຮັບເອົາແຕ່ແບບ ເອົາ ສົມມຸດວ່າຮັບໃໝ່ເລື້ອຍໆ ບັດຈຸອັນແມ່ຄ້າເກົ່າຮັບນຳກັນ ບັດ ເອົາໄກ່ມາມັນເຕັມເດ້ບາດນີ້. ມັນກໍຍາກຫັ້ນນະ. ລູກຄ້າເກົ່າເຂົາກໍບໍ່ໄດ້ເນາະ. ແມ່ນ ເຂົາກໍຮັບແຕ່ລູກຄ້າເຂົາ. ໃຄດອກ ທາງພໍ່ຈ້ອຍເພິ່ນກໍຍັງຮູ້ຈັກທາງແມ່ຄ້າເພິ່ນເນາະ ທີ່ເຄີຍຂາຍໄກ່ສົ່ງໄກ່ ກໍຄືຊິງ່າຍຢູ່ດອກ ເພາະວ່າອີກຢ່າງກໍຄືເຂດນີ້ກໍເປັນເຂດອັນຂອງເຈົ້າຂອງເອງເນາະ ເວລາໄປຊື້ໄກ່ຊື້ກາຕາມບ້ານນອກບ້ານນາ ເຮົາກໍຄືຊິຮູ້ຫຼາຍບ້ານຫຼາຍເມືອງຢູ່. ແຕ່ວ່າເປັນກຳລັງໃຈສູ້ຕໍ່ ຕໍ່ໄປກໍຮູ້ຖິ່ນຮູ້ຖານ ແລ້ວກໍໃຫ້ເມຍເປັນແມ່ຄ້າປີ້ງໄກ່ບາດນີ້. ຜົວກໍເອົາໄກ່ມາ. ຜົວກໍເອົາໄກ່ມາ ຜົວກໍໄດ້ຍາກຫຍັງ. ສະບາຍຢູ່ດອກ ແຕ່ວ່າສຽງບັນຫາທີ່ແລກເນາະ ເຊົ່າຫ້ອງເຊົ່າຫຍັງຊີ້ເດ້ ມັນກໍໜັກຢູ່ ຄືເວົ້າແດ່ 5-6 ແສນ ໃຊ້ຈ່າຍແຕ່ລະເດືອນ. ກິນຢູ່ອີກ ກິນເຂົ້າກິນນ້ຳໄດ້ບໍ່ສະນີ້ນະ? ກິນແລ້ວ. ໂອ້ ຊື້ກິນແດ່ເນາະ ຢູ່ໃນເມືອງ. ໂດຍ. ຫຼືວ່າໜຶ້ງກິນເອງບໍ່ ເຂົ້ານ້ຳຊ້ຳປາເຮັດກິນເອງ? ເຂົ້ານະໜຶ້ງເອງ ບາງເທື່ອກໍກັບເຂົ້າກໍຊື້ສຳເລັດແດ່ ຊື້ມາເຮັດກິນແດ່ ເພາະວ່າ ໂດຍ. ກໍຍັງໄຄໄດ້ລາວມີລົດເນາະ. ໂອ້ ຖ້າບໍ່ມີລົດກໍຍາກຢູ່ເດ້ຫາ ລຳບາກຢູ່ໄປມາ. ຖືວ່າສູ້ເນາະ ສອງຜົວເມຍ ອົດທົນ. ດຽວເບິ່ງໜ້າກັນ ກໍສະບາຍແລ້ວເນາະ ມາຢູ່ນີ້ກໍເນາະ. ໂດຍ. ສະດວກສະບາຍແດ່ໜ້ອຍໜຶ່ງ. ມັນກໍບໍ່ໄດ້ອຶດອັດເນາະເອື້ອຍ ມັນກໍແບບເຮົາຢູ່ແບບສອງຜົວເມຍເຮົາ ມັນກໍບໍ່ໄດ້ມີຄວາມນ້ອຍ ຫ້ອງໜຶ່ງເດ້ນີ້ເນາະ. ນັ້ນເລີຍ. ເປັນຫ້ອງລວມເລີຍ. ໂອ້ ທາງຫຼັງເປັນຂີ້ຕະໄພເນາະ. ໂດຍ. ແລ້ວກໍຫ້ອງນ້ຳບໍ່ເອື້ອຍ ທາງຂ້າງ. ໂອເຄແລ້ວເນາະ. ຢູ່ໄປເລື້ອຍໆເນາະ. ມັນບໍ່ຮູ້ວ່າຊິອອກເມື່ອໃດໄປເມື່ອໃດ. ມີແຕ່ວ່າຄັນຄືວ່າວຽກງານໂອເຄເນາະເອື້ອຍ ກໍຄືຊິໄດ້ຢູ່ນີ້ຕໍ່ໄປຫັ້ນແຫຼະເນາະ. ໂດຍ. ທຳມາຄ້າຂາຍຍ່າງມືຕໍ່ໄປ ໄປຕາມສະຖານະການ. ໂດຍ. ແຕ່ວ່າຄ້າຂາຍເຮົາມັນໄດ້ສ່ຳໃດເນາະ. ໂດຍ. ຖ້າວ່າໃຈເຮົາມັກ ໃຈເຮົາສູ້ ເພາະວ່າມັນກໍຕ້ອງໄດ້ແຫຼະນະ. ແມ່ນ. ທາງເອື້ອຍມົດນີ້ ຄ້າຂາຍໄກ່ນີ້ ອັນນັ້ນຢູ່ບໍ່? ມັກຢູ່ບໍ່ອາຊີບ? ກໍຖ້າຜົວພາເຮັດກໍເຮັດໄດ້ເນາະ ໄປນຳໄດ້ ເຮັດໄດ້. ໂອ້ ແຕ່ວ່າອາຊີບເຮົາບໍ່ເຄີຍ ແຕ່ກໍມັນກໍຕ້ອງເຄີຍເນາະ ຕອນຕໍ່ໄປ ຖ້າຜົວພາເຮັດພານຳກໍໂອເຄ. ພາເຮັດພາຫາເນາະເອື້ອຍເນາະ. ກໍແມ່ນຄວາມເຈົ້າຫັ້ນແຫຼະ ຕ້ອງມີຜູ້ນຳພາແລ້ວເຮົາກໍໄປໄດ້ເນາະ. ໂດຍ. ເຈົ້າຫາເມຍດີຊ່ຳນີ້ຍາກຢູ່ເດ້. ແມ່ນ. ເອົາ ແບບບາງຄົນເນາະ ແບບວ່າບໍ່ມັກກໍບໍ່ໄປເດ້ ບໍ່ເຮັດບໍ່ຫາໃດ໋. ອັນນີ້ຍັງວ່າໃຈລາວໄປນຳກັນຢູ່ອັນນີ້. ຍັງວ່າພ້ອມສູ້ໄປນຳກັນເນາະ. ແມ່ນ. ອີ່ຫຍັງກໍໄດ້. ແມ່ນ. ອົດທົນ ສູ້ໄປເລື້ອຍໆເດ້. ເຮັດແນວໃດຊະ ສ້າງຄອບຄົວໃໝ່ເດ້ຊຸມເຈົ້າ. ໂດຍ. ເລີ່ມຕົ້ນໃໝ່ເດ້ ນັບໜຶ່ງໃໝ່ເນາະ. ເປັນຫຍັງສູ້ຕໍ່ໄປ. ຖືວ່າເປັນທຶນເປັນຮອນນີ້ ເປັນທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມາທັງເບິດບໍ່? ໂດຍ. ແຕ່ຕອນນີ້ຫັ້ນຍັງບໍ່ທັນໄດ້ບໍ່? ໂດຍ. ລໍໄປເນາະ ເພິ່ນກໍ ຈະວ່າຊິໄດ້ມື້ນີ້ເຈົ້າເນາະ. ຈັ່ງວ່າ ເອົ້າ ເພາະວ່າເພິ່ນກໍຊິລໍຊ້າຫຍັງເນາະ. ໂດຍ. ແຕ່ເຫັນໜ້າທີມງານສາຍບຸນມາແລ້ວ ໂອ້ຍ ມີແຮງເດ້ວ່າຈັກຊິມາແບບໃດແທ້ເນາະ. ເອົາ ກໍຟັງຂ່າວນຳເພິ່ນຫັ້ນແຫຼະເນາະ. ໂດຍ. ເພິ່ນຕິດຕໍ່ທາງໃດກໍອາດຊິທາງນັ້ນແຫຼະ. ໂດຍ. ຈັ່ງໃດກໍທາງເຮົາກໍດີໃຈນຳເນາະ. ດີມົກດີໃຈນຳ. ຈະໄດ້ເປັນພໍ່ຄ້າແມ່ຄ້າກັນແລ້ວ. ແມ່ນ. ມີໄກ່ເຮົາກໍເອົາມາຂາຍໃຫ້ເພິ່ນ ພໍໄດ້ຄ່ານ້ຳມັນລົດ. ແມ່ນ. ມາແລ້ວສະນວນ ຖ້າໄກ່ຫຼາຍ ຊື້ໄກ່ນຳຂ້ອຍບໍ່? ໂອ້ຍ ເບິ່ງກັນມື້ເຊົ້ານີ້ ຖ້າໄດ້ປຸງກັບພາດໝາມັນເຮັດວຽກ. ແນວຊິໄດ້ຂາຍ ມັນໂຫຼດນັ້ນຮັງເດ້ ມັນໂຫຼດຮັງກໍໝາເຮັດໂລດເດ້ເຮີ້ຍ. ເອົາ ຈັ່ງໃດບໍ່ມີຂອງຝາກຂອງຕ້ອນ ກໍຊິໄປເອົາເຂົ້າຈີ່ແລ້ວມາໃຫ້ລາວຄົນລະກ້ອນນະ ປະຊາຊົນນະ. ໂດຍ. ທຶນມັນຫຼາຍເນາະ. ອ່ະ ເຂົ້າຈີ່ເນາະ. ໂດຍ ຄົນລະກ້ອນເດີ. ໂດຍ. ມາເຮົາກະຄືວ່າແຫຼະ ບໍ່ເຄີຍເຂົ້າມາຈັກເທື່ອ ມາຄັ້ງແລກກະພໍດີມານຳບ່າວວຽງໄຊເພິ່ນເນາະ. ໂດຍ. ຖາມຂ່າວນຳເພິ່ນ ແລ້ວກະເພິ່ນ ພໍດີເພິ່ນມາພໍ້ ແລ້ວກະ ກາຍແລ້ວເດ້ ມານຳຫຼັງເພິ່ນ. ກາຍທາງກໍໄດ້ກິນນີ້ນະ. ເອົາ ມີແຕ່ວ່າພາກັນສູ້ກັນອົດທົນຕໍ່ໄປເນາະ ເພື່ອອະນາຄົດ. ໂດຍ. ເຈົ້າຫັ້ນແຫຼະເລີ່ມຕົ້ນໃໝ່ ສ້າງຄອບຄົວໃໝ່ ເພື່ອຊິໄດ້ມັນກະ ກະຍາກແດ່ແຫຼະເນາະ. ນັບໜຶ່ງໃໝ່. ແມ່ນ ນັບໜຶ່ງໃໝ່. ຄັນວ່າໃຈຜົວເມຍພ້ອມກັນສ້າງ ກໍຈາກເຮືອນຮ້າງກໍເປັນເຮືອນງາມເນາະ. ແມ່ນ. ສູ້ຕໍ່ໄປເດີ ເອື້ອຍເປັນກຳລັງໃຈໃຫ້ທັງສອງຝ່າຍເດີ ທັງພໍ່ຈ້ອຍ ແລ້ວກໍທັງແມ່ມົດ. ປະຢັດແລ້ວກໍອົດທົນຫັ້ນແຫຼະເນາະ ອົດກິນອົດຢູ່ແດ່ແຫຼະຈັກໜ້ອຍ. ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຕໍ່ມືຕໍ່ຕີນໃຫ້ແລ້ວ ຕັ້ງຫຼັກຕັ້ງຖານໃຫ້ຫັ້ນແຫຼະ. ໄປຊະ ມີແຕ່ວ່າທາງເຮົາກໍຊິໄດ້ໃຫ້ທາງທີມງານເພິ່ນເຂົ້າມາເນາະ. ໂດຍ ໂດຍ. ເພາະວ່າຫຼາຍນາທີພໍສົມຄວນແລ້ວພີ່ນ້ອງເອີຍ. ສະບາຍດີເດີທາງ ໂດຍ ສະບາຍດີ ພໍ່ຈ້ອຍ. ສະບາຍດີ ໂດຍ ທັງສອງຄົນເນາະ. ໂອເຄເນາະ ພີ່ນ້ອງເອີຍ ທາງເຮົາກໍແວະວຽນມາຫາທາງພໍ່ຈ້ອຍ ແລ້ວກໍທາງເມຍໃໝ່ລາວຫັ້ນແຫຼະເນາະ. ທາງສາວນວນກໍບໍ່ຮູ້ຊື່ລາວ ພີ່ນ້ອງເອີຍ ກໍຂໍໂທດຂໍອະໄພເນາະ. ກໍໄດ້ພາກັນແວະວຽນມາຫາເນາະ ໂອ້ລົມຫຼິ້ນນຳລາວ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພີ່ນ້ອງເອີຍ ເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພເນາະ. ສຳລັບຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ.